ປິ່ນໜ້າມາ ປິ່ນໜ້າມາ ປິ່ນໜ້າ ອັນນີ້ແມ່ນຕູ້ຟັກໄຂ່ນົກກະຈອກເທດລຸ້ນ 12 ໜ່ວຍເດີທຸກທ່ານເດີ ຢູລີຟາມລ້ຽງແທ້ຟັກຈິງເດີເຈົ້າເດີ. ດຽວຊິພາໄປເບິ່ງບ່ອນທີ່ກຳລັງຟັກອອກມາລູກເຈົ້າເນາະ ອອກລູກແລ້ວ. ນອນນ້ອງ ນອນ ນອນເດີ ນອນ ນອນນ້ອງ ນອນ. ໄດ້ ໄດ້ ດຽວຊິສົ່ງ FC ໃສ່ໃຫ້. ເອົາ ເພື່ອນໆ ອັນນີ້ແມ່ນຄອກນົກກະຈອກເທດເນາະ ຄອກອະນຸບານເດີເຈົ້າເດີ. ມີລະບົບຄວບຄຸມ ມີຫຍັງຄົບຊຸດເລີຍເຈົ້າເນາະ. ທັງໝົດມີ 10 ໂຕ ລ້ຽງແທ້ຟັກຈິງ ບໍ່ອີງນິຍາຍເດີ ສຳລັບອາລີຟາມເຈົ້າເນາະ. ບໍ່ມີຂີ້ຕົວະ ບໍ່ມີຂີ້ຕົ້ມເນາະ ລ້ຽງແທ້ໆ ຟັກຈິງໆເຈົ້າ ບໍ່ແມ່ນໄປກັອບເອົາທິດສະດີຈາກເຟສບຸກ ຢູທູບມາບອກລູກຄ້າຕໍ່ເນາະ. ຢູ່ຟາມແມ່ນລ້ຽງແທ້ໆເຈົ້າເດີ. ນີ້ ອັນນີ້ແມ່ນ 10 ໂຕທັງໝົດຢູ່ນີ້ເດີ ເບິ່ງຄືກ່ອງໜ້ອຍໆເດີເຈົ້າເດີ ແຕ່ວ່າ 10 ໂຕທັງໝົດຢູ່ນີ້ເຈົ້າ. ຈາກຜົນງານຂອງຕູ້ຟັກໄຂ່ຂອງອາລີຟາມ ມີເທົ່າໃດກໍເກືອບວ່າເກີດເກືອບໝົດເລີຍເຈົ້າເນາະ. ແຂງແຮງດີເຈົ້າ ເກີດມາ 10 ໂຕເດ້ເຈົ້າຢູ່ນີ້ເດີ ມັນກອງກັນຢູ່ລຸ່ມນີ້ນະ.